ເມື່ອກວດເຫັນເນາະ ຫຼາຍພັນຕື້ ແຕ່ບໍ່ເຮັດຫຍັງ ອັນນີ້ນີ້ກະ ພວກເຮົາກະມີກົດໝາຍເນາະ ຄັນວ່າຢູ່ໃນສັງຄົມ ບັນຫາເລັກໆນ້ອຍໆເນາະ ເປັນຕົ້ນວ່າບັນຫາຄະດີສໍ້ໂກງກັນເລັກໆນ້ອຍໆ ກະພວກເຮົາກະໄດ້ປະຕິບັດວິໄນ. ແຕ່ວ່າອັນນີ້ບັນຫາໃຫຍ່ໆ ແຕ່ພວກເຮົາເຮັດຫຍັງບໍ່ໄດ້ ມັນກະຕົກຢູ່ໃນຄຳພັງເພີຍທີ່ວ່າ ຂີ້ຊ້າງລອດ ຂີ້ມອດຄາ ບ່ອນໃດອ່ອນແລ້ວກະແທງ ບ່ອນໃດແຂງແລ້ວກະຫຼົບ. ອັນນີ້ທີ່ວ່າ ຖືວ່າຄວາມຄອງຄອຍ ຄວາມຫວັງຂອງປະຊາຊົນລາວພວກເຮົານີ້ກະ ໂດຍສະເພາະແມ່ນພະນັກງານ, ທະຫານ, ປະຊາຊົນຜູ້ລາຍໄດ້ໜ້ອຍນີ້ແຫຼະ ກະມີຄວາມນ້ອຍເນື້ອຕ່ຳໃຈຫຼາຍ ຕໍ່ກັບຜົນສັກສິດຂອງກົດໝາຍທີ່ເຮົາມີ. ແລະ ນອກຈາກສອງອົງກອນນີ້ແລ້ວ ທີ່ເຮັດໜ້າທີ່ຢ່າງເຂັ້ມແຂງໃຫ້ແກ່ພັກແກ່ລັດຂອງເຮົາ ໃນການຄຸ້ມຄອງບໍລິຫານປະເທດຊາດ. ສ່ວນສະພາປະຊາຊົນແຂວງ ຫຼືວ່າສະພາແຫ່ງຊາດ ພວກເຮົາກໍມີພາລະບົດບາດ ມີສິດໜ້າທີ່ໃນການເຮັດໜ້າທີ່ນີ້ຄືກັນ. ແຕ່ວ່າຖ້າວ່າບັນຫາທີ່ພວກເຮົາໄດ້ກວດສອບເຫັນນີ້ ບໍ່ໄດ້ມີການແກ້ໄຂຈັ່ງໃດນະ ຂ້າພະເຈົ້າວ່າ ພວກເຮົາຊິເຮັດຈັ່ງໃດເນາະ ຫຼືວ່າຊິຂຽນເປັນຕົວເລກຕົວຜາປະໄວ້ຈັ່ງຊີ້ຄືເກົ່າບໍ່ ແລ້ວກໍບໍ່ເຮັດຫຍັງ ແລ້ວມັນກໍຊິມີຄວາມໝາຍຫຍັງ ຂ້າພະເຈົ້າວ່າ. ອັນນີ້ນີ້ໜ້າເປັນຫ່ວງແທ້ໆ ຂ້າພະເຈົ້າວ່າ. ຫຼືວ່າຜູ້ທີ່ຖືກທອດຖິ້ມ ຫຼືວ່າອົງກອນໃດທີ່ວ່າຖືກກ່າວເຖິງເນາະ ຄັນຊັ້ນກໍມາຊີ້ແຈງ ຄັນມັນບໍ່ມີມູນຄວາມຈິງ. ອ້າວ ບໍ່ໄດ້ເຮັດເດ້ ບໍ່ໄດ້ແມ່ນຄວາມຜິດຂອງຂ້າພະເຈົ້າເດ້ ກໍມາຊີ້ແຈງ ແລ້ວກໍຈົບໄປ. ຖ້າວ່າມັນສັດຈະທຳແທ້ ຂ້າພະເຈົ້າຂໍມີຄຳເຫັນຈັ່ງຊັ້ນ ທ່ານປະທານ. ຂໍ